ສະບາຍດີທ່ານຜູ້ຊົມ, ມື້ນີ້ຂ້ອຍຊິພາທ່ານຜູ້ຊົມໄປເບິ່ງບຸນຊ່ວງເຮືອຢູ່ທີ່ເມືອງນາກາຍ. ສຳລັບການແຂ່ງຂັນເຮືອ ເພິ່ນກໍໄດ້ຈັດຂຶ້ນຢູ່ທີ່ອ່າງເກັບນ້ຳເທີນ 2. ປີນີ້ຖືວ່າເພິ່ນຈັດງານຍິ່ງໃຫຍ່ພໍສົມຄວນເນາະ, ເພາະວ່າເປັນວັນຄົບຮອບ 15 ປີຂອງການເປີດນຳໃຊ້ໄຟຟ້າໃນນ້ຳເທີນແຫ່ງນີ້. ບໍລິສັດໄຟຟ້ານ້ຳເທີນ 2 ເພິ່ນກໍໄດ້ເຊີນນັກຮ້ອງເນາະ ຫຼາຍໆຄົນມາຮ້ອງເພງໃຫ້ແຂກໃນງານໄດ້ຮັບຟັງຮັບເບິ່ງ, ມີທັງຍຸດ ສາລະວັນ ແລະກະໂສພະນາ ເຈມຍາໂນ ວ່າກໍເປັນນັກຮ້ອງທີ່ມີຊື່ສຽງເນາະ ໃນປະເທດລາວເຮົານີ້. ແນວໃດນັ້ນກໍຕິດຕາມຮັບເບິ່ງຮັບຊົມໄປກັບຊ່ອງພໍ່ວີລັອກກັນໄດ້ເລີຍ. ເວລາເຮົາເບິ່ງເຮືອກໍມີແຕ່ນັກພາກຜູ້ນີ້ແຫຼະເນາະ ເຮັດໃຫ້ເຮົາເບິ່ງເຮືອມັນມັນຂຶ້ນ ມ່ວນຂຶ້ນເນາະ. ມັນພາກສຽງກໍຈົນຄໍແຫບເບິດແຫຼະ ເພາະວ່າພາກຮອດສອງສາມມື້ເລີຍເນາະ, ສາມມື້ລຽນຕິດເລີຍເນາະ ຈົນຈົບງານ ເພາະວ່າເພິ່ນຈັດງານຮອດສາມມື້. ເຈົ້າພໍ່ບົວພັນ ເຈົ້າພໍ່ບົວພັນ ເລີ່ມອັດ ເລີ່ມບີ ເອົາສີພາຍມາແຕ່ໃສ? ສະຫຼາມຂາວ ເລີ່ມແລ້ວ ສະຫຼາມຂາວ ເອົາລະເວີຍ ເຈົ້າພໍ່ ເຈົ້າພໍ່ບົວພັນ ເລີ່ມໜີ ໄດ້ລະດັບທີໜຶ່ງ ອັດຂຶ້ນມາ ພົບກັບ ພົບກັບນາວາມາທາງຫຼັງ ເອົາລະເວີຍ ໜີຂຶ້ນມາໄດ້ ຕ່າງຄົນຕ່າງອັດ ເລີ່ມສຽດ ເລີ່ມສີ ເລີ່ມແຍ່ ເລີ່ມຈີ້ ແທງກົ້ນ ແທງກອຍ ເອົາລະເວີຍ ຫົວເລີ່ມເຄາະ ເພາະ 18 ມິຖຸນາ ນາຍຊາຍນ້ອຍ ນາວາ ຈະໄດ້ລອດປອດໄພໄດ້ 18 ມິຖຸນາ. ໄປຫຼືບໍ່ໄປ ກະຢ່າພາເວົ້າ ໄປກະບໍ່ໄປຢ່າພາເວົ້າ ນາຍບ້ານຄົນພັນແປດເອີຍ ຮອບນີ້ຂ້ອຍຂໍ ນາຍບ້ານຄົງຂໍ ຂໍໄປກ່ອນເດີ ນາຍບ້ານຄົນພັນແປດເອີຍ ຂ້ອຍ ກວາງຄຳນາກາຍ ຂ້ອຍກໍຢາກເຂົ້າ ເຈົ້າແມ່ກວາງຄຳ ໃນນີ້ ໃນຫົວ ປັບ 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 ໃນທ້າຍ ຕວດ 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 ຍັງເບິ່ງບໍ່ອອກ ຍັງບອກບໍ່ຖືກ ຍັງຄູ່ຄີສູສີ ໃຜເປັນໃຜ ຮອບນີ້ຂ້ອຍກໍບໍ່ຍອມ ຂ້ອຍກໍຢາກເຂົ້າຮອບຕໍ່ໄປ ແລ້ວຖອນກ່ອນເດີ ນາຍບ້ານສີເອີຍ ນາຍບ້ານສີບໍ່ສີ ເບິ່ງຈັງຫວະນີ້ ເບິ່ງຈັງຫວະນີ້ ເຈົ້າພໍ່ບົວພັນ ເລີ່ມຈະບໍ່ມີແຮງແລ້ວ ເລີ່ມຈະບໍ່ມີແຮງແລ້ວ ເບິ່ງດ້ວຍສາຍຕາ ສາຍຕາ ຊາຍນ້ອຍທາງຫຼັງ ນາຍບ້ານຄົງ ສົ່ງເຂົ້າມາກ່ອນ ເລີ່ມມາແຮງ ເລີ່ມມາແຮງ ຄັນມາຈັງຫວະແບບນີ້ ຜູ້ບັນຍາຍກະຊິບໍ່ເວົ້າຫຼາຍ ກະຊິບໍ່ເວົ້າຫຼາຍ ທາງເຈົ້າຊາຍນ້ອຍທາງຫຼັງກະເລີ່ມພາຍ ຕວຍ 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 ແລະກະໃສ່ເກຍວ່າງ ປ່ອຍເຮືອ ໄຫຼ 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 ເຂົ້າເສັ້ນໄຊ. ເຈົ້າພໍ່ດ່ານຊ້າງ ຖ້ຽວທີ 54 ຜົນການຕັດສິນອອກມາຢ່າງເປັນທາງການ ເພາະວ່າເຮືອທັນເຂົ້າຫຼັກໄຊກໍປະກາດໄດ້. ຖ້ຽວທີ 54 ມີເຮືອສອງລຳ ແລ້ວລຳທີໜຶ່ງ ເຈົ້າພໍ່ບົວພັນ ນາງຫົງຄຳ ບ້ານກວນຜາວັງ ແລ້ວລຳທີສອງ ຊາຍນ້ອຍນາວາ ນາງຫົງຄຳ ນາງຫົງຄຳ ບ້ານກວນຜາວັງ. ເຮືອທີ່ເຂົ້າທີໜຶ່ງໄດ້ແກ່ເຮືອ ເຮືອ ເຈົ້າພໍ່ຊາຍນ້ອຍນາວາ ບ້ານຜາວັງ. ເຮືອທີສອງໄດ້ແກ່ເຮືອ ເຮືອ ເຈົ້າພໍ່ບົວພັນ. ປີໜ້າພາໃໝ່. ບັນຍາກາດຈົກສະຫຼາກ ຈົກສະຫຼາກຈັບສາຍເຮືອນະ ໜ້າຈະເປັນຮອບ 14 ທີມ ຫຼື 16 ນີ້ແຫຼະ. ອອກມາແລ້ວເຫລອ? ບໍ່ໄດ້ເວົ້າຕົວະ ບໍ່ໄດ້ເວົ້າຫຍອກ ຄວັນເປັນໝອກກາງອ່າງນ້ຳເທີນ ເຮືອທັງສອງລຳ ຄູ່ຄີສູສີກັນຊະເຫຼືອເກີນ ຍັງເບິ່ງບໍ່ອອກ ຍັງບອກບໍ່ຖືກ ສາວຂວັນໃຈ ສາວຂວັນໃຈຢູ່ກາງວັງ ສາວຂວັນໃຈຢູ່ກາງວັງ ສາວຂວັນໃຈຢູ່ກາງຝັ່ງ ໃຜຈະເປັນໃຜ ໃຜເປັນໃຜ ເບິ່ງຍັງບໍ່ອອກ ບອກຍັງບໍ່ຖືກ ຄວັນເປັນໝອກມາແລ້ວ ເພິ່ນຊິເອົາທີສາມ ຫຼືວ່າ ລ້ວ ແນວໃດ ແນວໃດ ໄມ້ພາຍ ໄມ້ນາຍພາຍຫັກ ວ່າຈັ່ງໃດ ວ່າຈັ່ງໃດ ໂອ້ຍ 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 ສາວຂວັນໄຊ ວ່າຈັ່ງໃດ ວ່າຈັ່ງໃດ ບາດນີ້ ວ່າຈັ່ງໃດ ໃບພາຍຫັກ ປີໜ້າຈະມີລາງວັນພິເສດ ພາຍມາສອງວັນນີ້ແໜ້ນຊະເຫຼືອເກີນ ມາວັນນີ້ ໄມ້ພາຍຈົນຫັກ ບໍ່ທຳມະດາ ຕາມເບິ່ງຕາມໂດນນີ້ແມ່ນມີຂຶ້ນມີລົງ ຜົນການຕັດສິນອອກມາຢ່າງເປັນທາງການ ເຈົ້າ ຖ້ຽວທີ 75 ມີເຮືອແຂ່ງຂັນສອງລຳ ແລ້ວລຳທີໜຶ່ງ ສາວຂວັນໄຊ ທະນາຄານພັດທະນາລາວ ADB ພົບກັບເຈົ້າພໍ່ບົວພັນ ເບິ່ງເຮືອແຕ່ບໍ່ຮູ້ເຮືອເນາະ ແຕ່ບໍ່ຮູ້ທີມເຮືອນະ ໄດ້ແຕ່ເບິ່ງໄປຊື່ໆ. ຮ້ານຂາຍເຄື່ອງໂຄດຫຼາຍເລີຍ. ບັນຍາກາດກາງຄືນ ດຽວມາລໍກາງຄືນເນາະ ມາລໍກັບຄົນນ້ອຍ ເປັນບູດ ເອີຍ ເປັນເວທີຂອງນ້ຳເທີນ 2. ໄປ ດຽວເຂົ້າໄປເບິ່ງກ່ອນ ເພິ່ນຈັດງານເນາະ ສາມາດເຂົ້າໄດ້ຟຣີເລີຍ ເພິ່ນໃຫ້ເຂົ້າຟຣີ ຖືວ່າເປັນງານຄົບຮອບ 15 ປີເນາະ ເປີດນຳໃຊ້ເຂື່ອນໄຟຟ້ານ້ຳເທີນ 2. ພາບບັນຍາກາດພາຍໃນງານນະ ຕອນນີ້ນັກຮ້ອງຍັງບໍ່ມາ. ແຈັກຫຍັງ? ແຈັກກີ້ ນຶກວ່າແຈັກສັນຫວັງ ເອົາ ບໍ່ແມ່ນເນາະ ກໍໜ້າຄືຢູ່ເດ້. ມີແຕ່ນ້ອງໆເພິ່ນເນາະ ຂຶ້ນໄປຫາເຮັດກິດຈະກຳຕອບຄຳຖາມກັບບໍລິສັດເນາະ. ບໍ່ແມ່ນເນາະ. ບອກລາວ ຝາກບອກລາວແດ່ວ່າພິທີກອນຍິງໂສດ. ເອີ ລົງໄປຂ້າງເວທີເລີຍເນາະ. ຄັນເກີບຂາດ ເສື້ອຂາດ ສົ່ງເລກບັນຊີມາໂລດ. ດຽວເຮົາຊິມາຕອບຄຳຖາມ ດຽວເລີ່ມຈາກຝ່າຍນີ້ກ່ອນເລີຍເນາະ ດຽວເຮົາຊິມາຖາມຕອບກັນເນາະ. ຢູ່ທຸກບໍລິເວນທີ່ນີ້ FC ໄດ້ຂ້າງຫຼັງເດີ ໜ້າຮັກຫຼາຍ ຂອບໃຈຫຼາຍໆເດີ ຂອບໃຈທຸກຄົນເລີຍ. ໂດຍ ບໍ່ເປັນຫຍັງ ຮະ ສົ່ງສຽງ ສົ່ງສຽງ ໃຜຍັງບໍ່ທັນເມົາ? ນັກຮ້ອງກໍຍັງບໍ່ທັນເມົາເດີ ໜ້າເວທີໜ້າຈະບໍ່ທັນເມົາຕິ ໜ້າຈະເມົານົມໜ້າເວທີ. ໂອ້ ໃຫຍ່ກວ່ານັກຟິວຢູ່. ເພງຕໍ່ໄປເປັນເພງທີ່ເຮັດໃຫ້ເຮົາມີເພງ 100 ລ້ານວິວ ເພງທີສາມ ແມ່ນ ແລ້ວກໍລວມໂຕກັນສີ່ຄົນເນາະ ຈິງມີດິງໃຫຍ່ນຳ ແຕ່ວ່າດິງໃຫຍ່ອາດຈະຕິດພາລະກິດທາງຄອບຄົວ ໄດ້ມາຮ່ວມຢູ່ໄດ້ເນາະ. ເພງຕໍ່ໄປເປັນເພງທີ່ເຮົາມີໂອກາດໄດ້ມາຖ່າຍຢູ່ນາກາຍ ບໍ່ຮູ້ວ່າມັນເປັນຄວາມບັງເອີນ ຫຼື ໂຊກຊະຕາ ຫຼືຫຍັງສັກຢ່າງທີ່ມັນເຮັດໃຫ້ເຮົາພໍມາເຈີກັນ. ຕົບມືແລ້ວສົ່ງສຽງດັງໆໃຫ້ນ້ຳເທີນ 2 ສົ່ງສຽງດັງໆແດ່ທຸກຄົນ. ຄົບຮອບ 15 ປີພຸ້ນນີ້ເນາະ ໃຄແຕ່ຕອນນີ້ທັນເມົາ ຍັງຂອບໃຈໄດ້ຢູ່. ຂອບໃຈທຸກຄົນທີ່ໜ້າຮັກຫຼາຍໆທີ່ເຂົ້າມາມ່ວນ ແລ້ວກໍມາໃຫ້ກຳລັງໃຈພວກເຮົາເນາະ. ດຽວພວກເຮົາຊິເຮັດເພງໃໝ່ອອກມາເລື້ອຍໆ ແລ້ວກໍຢູ່ນຳກັນຕະຫຼອດ. ມາຖ່າຍຮູບກັນມາ ທຸກຄົນຊູມືມາຖ່າຍຮູບກັນ. ຂອບໃຈທຸກຄົນ ຂອບໃຈເວ ຊີ້ນະ. ແມ່ນຫຍັງຄັບ? ເຮັດຫຍັງ? ຮະ? ເຮັດຫຍັງເກາະ? ຕິດລົດ ຟ້າວເມືອເອົາລົດຈັກມາ. ລົດຂີ້ຂ້ານເນາະ. ຕິດຍາກເນາະ ຕິດຍາກ. ໂອ້ ຍາກແຫຼະ ນ້ຳມັນລີນມັນຢາກຊຶມ. ວ່າໄປເນາະ. ເອົາ ຜູ້ໃດຍັງໄຫວ ຂໍສຽງແດ່ເດີ. ມັນດັງໄປຊື່. ມື້ນີ້ເຕັມເລີຍເນາະ. ແມ່ນ. ໂອ້ຍ ນັກຮ້ອງຍິງ ເອົາໄວ້ມາເບິ່ງເຈົ້າເດ້ ເອົາມາເບິ່ງ. ນີ້ ເວົ້າຊື່ຂ້ອຍກໍບໍ່ຖືກ ຂ້ອຍມານຳເຈົ້າງານດຽວນີ້ແຫຼະ. ເວົ້າ ຮະ? ເວົ້າວ່າ ເວົ້າກັນຊະສອງຄົນຊຸມເຈົ້າ. ເອີ ຊະ ເວົ້ານຳພີ່ນ້ອງແດ່ ເວົ້ານຳພີ່ນ້ອງ. ນັກດົນຕີບໍ່ມີການຕົບໝູກຫຍັງເລີຍ. ຈະມາ ອັນ ເພື່ອໄລ່ສຳນັກກ່ອນ. ໂອ້ຍ ບໍລິການສ່ວນຕົວ ເປັນບໍລິການສ່ວນຕົວນະພີ່ນ້ອງ. ຢ່າສັບເບິດເດີ ຢ່າສັບເບິດ ເກັບໄວ້ແດ່ແປ້ງນະ ມັນຊິເລອະເບິດຫາ. ໂອ້ຍ ເປັນວ່າກໍໄດ້ເນາະ. ອັນ ຂ້ອຍກໍໄປງານມາຫຼາຍເດ້ ແຕ່ວ່າງານນີ້ເຫັນຜູ້ສາວອັນຂີ່ລົດມາ ຜູ້ສາວຜູ້ບ່າວເຂດນີ້ ມີແຕ່ຄົນຂາວໆງາມເນາະ. ແມ່ນ. ປ້າເຈີ ເຂດນີ້ຜູ້ສາວ ມີແຕ່ຜູ້ແຈ່ມໆ ມີແຕ່ ໂອ້ຍ ຜູ້ໜ້າຮັກ ມືເບສງາມແທ້ເນາະ. ງາມນັກຮ້ອງເລີຍ. ໂອ້ຍ ພີ່ນ້ອງກໍຢາກຈັບມື ແຕ່ກໍຈັບຍາກຢູ່ ເພາະວ່າມັນໄກ. ເອີ ນີ້ຈັບນຳຂ້ອຍໃຫ້ແດ່. ເອີ ນີ້ ເອີ ໄປແຫຼະ ເອີຍ ນັ້ນແຫຼະ ເອົາໃໝ່ ເອົາໃໝ່. ໂອ້ຍ ຢາກຈັບ ໂອ້ຍ ຊິໄຫ້ແຫຼະ ຄັນຊັ້ນໄປຈັບນຳອ້າຍຢູ່ຫ້ອງເດີ. ໃຊ່ ຈັບເບິດຄືນ. ຈັບຫຍັງ ຈັບຫຍັງ? ຈັບຫຍັງກໍໄດ້ຕົວະເນາະ ເລື່ອງຂອງຂ້ອຍ ໄດ້ເບິດເນາະ. ອັນນີ້ເປັນພາບບັນຍາກາດຮ້ານຂາຍເຄື່ອງເນາະ ຖືວ່າຫຼາຍແຮງ ຍາວຈົນສຸດສາຍທາງເລີຍ ເພາະວ່າອັນນີ້ເປັນໂອກາດຂອງພໍ່ຄ້າຊາວຂາຍເນາະ ທີ່ສາມາດມາຂາຍເຄື່ອງໃນງານແບບນີ້ໄດ້. ວ່າເພິ່ນຈັດງານກໍຈັດງານກະຕຸ້ນເສດຖະກິດ. ສຳລັບນັກຮ້ອງ ຂ້ອຍກໍບໍ່ໄດ້ຖ່າຍເອົາຕອນທີ່ເພິ່ນຮ້ອງເພງເນາະ. ສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ເນາະ ໄວ້ພໍ້ກັນຄລິບໜ້າ. ຂໍຂອບໃຈທ່ານຜູ້ຊົມເນາະ ທີ່ເຂົ້າມາຮັບເບິ່ງຮັບຊົມ ຂໍຂອບໃຈຫຼາຍໆ.